ບສະບາຍດີພໍ່ແມ່ພີ່ນ້ອງ ແຟນເພງ ຫຼືວ່າແຟນຄລັບຂອງລາຍການຄົນທຳມະດາພາເລາະ ເລາະແບບຄົນທຳມະດານີ້ແຫຼະ ບໍ່ແມ່ນມືອາຊີບເນາະ ເນາະ. ໝໍນ້ອຍເພັດດົງເຫັນມື້ນີ້ ຊິເອົາພາບເກົ່າມາເລົ່າໃໝ່ ເຊິ່ງວ່າຕອນນັ້ນໄດ້ເອົາລົງແຕ່ເຟສບຸກເນາະ ແຕ່ວ່າຍັງບໍ່ໄດ້ເອົາລົງຢູທູບເທື່ອເນາະ. ເປັນພາບສວນດອກໄມ້ ສວນຟາມ ປະຈຳປີຢູ່ພຸ້ນ ທາງລັດແຄນເບີຣາເນາະ ຢູ່ປະເທດອອສເຕຣເລຍນີ້ລະເນາະ. ຖືວ່າເປັນຟາມດອກໄມ້ທີ່ງາມທີ່ສຸດໃນໂລກກໍວ່າໄດ້ ກໍເລີຍຢາກເອົາມາຝາກມາຕ້ອນພີ່ນ້ອງເນາະ. ໝໍນ້ອຍເພັດດົງເຫັນໄດ້ມີໂອກາດຕິດຕໍ່ຫ້ອຍຕາມໄປນຳທາງສະມາຄົມທອງລຸງງືມເພິ່ນ ໃຫ້ໄປສ້າງຄວາມມ່ວນຊື່ນໃນລະຫວ່າງການເດີນທາງເນາະ. ແຕ່ວ່າເສຍດາຍບໍ່ໄດ້ຖ່າຍຢູ່ໃນລົດຕອນຮ້ອງເພງເນາະ ເພາະວ່າໂຊເຟີເພິ່ນບໍ່ອະນຸຍາດໃຫ້ຖ່າຍ ກໍບໍ່ເປັນຫຍັງເນາະ. ເອົາໄປຖ່າຍບ່ອນດອກໄມ້ເລີຍ ສວນດອກໄມ້ເລີຍ ເຫັນສວນດອກໄມ້ງາມໆນຳກັນ ເຊິ່ງວ່າເປັນພາບອັນໜ້າປະທັບໃຈເນາະ. ສວນດອກໄມ້ໃຫຍ່ ແລະກໍງາມທີ່ສຸດໃນໂລກ ໃນຊ່ວງລະດູໜາວ ກາງລະດູໜາວ ກາງປີ 2019 ທີ່ຜ່ານມານີ້ແຫຼະເນາະ. ກະຫາກະ 2020 ຫວ່າງມື້ຫຼັງສອງມື້ນີ້ລະ ເອົາໄປເລາະກັນເລີຍ. ຂີ່ລົດໄຟຊົມສວນ. ຖ່າຍແລ້ວຢ່າລືມສົ່ງໃຫ້ຂ້ານ້ອຍແດ່ເດີ. ອ້າຍ ດອກຜັກກະຫຼ່ຳ ອັນນັ້ນຜັກສະຫຼັດອັນນີ້ ໄອເດຍດີເວີຍ. ກໍແມ່ນແຫຼະ ຜັກກະຫຼ່ຳ ແລ້ວເຂົາປາຍມັນແກ່ນະ ໄອເດຍເຂົາດີເວີຍ. ຄ້າຍໆ ງານວັດບ້ານເຮົາແຫຼະ. ຕ່າງແຕ່ວ່າງານວັດ ຕ່າງແຕ່ວ່າເປັນງານດອກໄມ້ ເປີດສວນດອກໄມ້. ໂອ້ຍ ສະອອນ. ບາດໜຶ່ງກໍຍັງດີ. ເອົ້າ ຍັງບໍ່ໄດ້ວະນີ້. ໂອ້ຍ ມັນຢາກຄືນັ່ງຂີ່. Thank you. ໂອ້ຍ ຄືກັນ ເດ້. ໂອ້ຍ ເປັນງາມ ແຕ່ວ່າ ມີແຕ່ຊຸດງາມ ໆ ຕາຍສີຂຶ້ນ. ບໍ່ ວິດີໂອຊື່ໆ ໂດຍຂະໜ້ອຍ ບໍ່ໄດ້ສົດ ເນັດບໍ່ແຮງ ເນັດບໍ່ແຮງກໍເລີຍບໍ່ສົດ. ສຸດຍອດ ສຸດແສງຫູແສງຕາ.